ເຈົ້າເຄີຍຄິດບໍ່ວ່າ ໄມ້ທີ່ຕາຍໄປແລ້ວ, ຮາກໄມ້ທີ່ຜຸພັງ ຫຼື ແມ່ນແຕ່ໄມ້ທີ່ບໍ່ສົມບູນແບບທີ່ຄົນສ່ວນຫຼາຍເບິ່ງຂ້າມ ແລະ ຖິ້ມໄປ ຈະສາມາດເລົ່າເລື່ອງລາວອັນຍິ່ງໃຫຍ່ຂອງຊາດໄດ້? ຫໍພິພິທະພັນສິລະປະລາວ ເລີ່ມກໍ່ສ້າງປີ 2021 ແລະ ເປີດເປັນທາງການວັນທີ 5 ມັງກອນ ປີ 2025 ກໍຄືໃຊ້ເວລາປະມານ 4 ປີໃນການກໍ່ສ້າງ. ຮູບແບບອາຄານສ້າງຂຶ້ນເປັນຮູບຊົງແບບວັດທະນະທຳລາວ, ມີເນື້ອທີ່ຕົວອາຄານທີ່ເປັນຫໍພິພິທະພັນ 3 ເຮັກຕາ ແລະ ເນື້ອທີ່ລວມທັງສວນອ້ອມຮອບທັງໝົດ 17 ເຮັກຕາ. ການຕົບແຕ່ງລວດລາຍສິລະປະ, ວິຊາການກໍ່ສ້າງ, ນັກຈິດຕະກອນທີ່ແກະສະຫຼັກ, ຄວັດຫຼໍ່ລວດລາຍ ຫຼື ນາຍຊ່າງກໍ່ສ້າງອາຄານທັງໝົດ ແມ່ນສີມືຄົນລາວ 100%. ອອກແບບ ແລະ ຄວບຄຸມການກໍ່ສ້າງໂດຍທ່ານ ພິສິດ ໄຊຍະທິບ ຜູ້ທີ່ເປັນເຈົ້າຂອງຫໍພິພິທະພັນແຫ່ງນີ້ ໂດຍມີນັກຈິດຕະກອນ, ນັກສະຖາປັດຕະຍະກຳ ແລະ ພະອາຈານຈາກຫຼາຍວັດມາລະດົມສະໝອງອອກແບບຮ່ວມກັນ ເພື່ອໃຫ້ມີຄວາມຖືກຕ້ອງ ແລະ ສວຍງາມ. ຫໍພິພິທະພັນແຫ່ງນີ້ເນາະ ສ້າງຂຶ້ນໂດຍທ່ານ ພິສິດ ໄຊຍະທິບ. ປະທານຈະເປັນບຸກຄົນທີ່ມັກສະສົມກ່ຽວກັບໄມ້. ແຕ່ກ່ອນເນາະ ເພິ່ນຈະມີລົດຈິບຢູ່ຄັນໜຶ່ງ ແລ້ວເພິ່ນຫັ້ນຈະມັກຂີ່ລົດໄປທົ່ວແຂວງ ທົ່ວພື້ນທີ່ໃນລາວເຮົາ ເພື່ອໄປຊອກກິນກາເຟຕ່າງໆ. ແລະ ໄລຍະເວລາທີ່ເພິ່ນໄດ້ຂີ່ລົດອອກໄປຊອກກິນກາເຟເນາະ ກໍຈະມີເຫັນເສດໄມ້ ຫຼືວ່າເປັນຮາກໄມ້ທີ່ຖືກວາງຖິ້ມໄວ້ນຳໜ້າບ້ານເຮືອນປະຊາຊົນ. ເພິ່ນກໍເລີຍວ່າເກັບສະສົມ, ຮູ້ສຶກວ່າມີຄວາມມັກໃນໄມ້ທີ່ຖືກທຳລາຍນັ້ນເນາະ ແລ້ວເພິ່ນກໍເລີ່ມສະສົມມາເລື້ອຍໆ. ເຊິ່ງຫໍພິພິທະພັນແຫ່ງນີ້ເນາະ ຈະເປັນແຫ່ງທີສອງ, ສ່ວນແຫ່ງທຳອິດເນາະ ຈະຢູ່ບ້ານຊ້າງຄູ. ພິພິທະພັນຕົວນັ້ນເນາະ ແມ່ນມີຫ້ອງວາງສະແດງຂະໜາດນ້ອຍທີ່ເປີດໃນປີ 2018 ເປີດໄດ້ແປັບດຽວກະມີໂຄວິດເຂົ້າມາ, ເຮົາກະໄດ້ປິດໂຕລົງ. ໃນຊ່ວງທີ່ປິດໂຕລົງເນາະ ກະມີແຂກທີ່ເພິ່ນສົນໃຈຫຼາຍ ແລ້ວກະມີຄົນທີ່ເຂົ້າມາຖາມວ່າ ຍັງເປີດຢູ່ບໍ່ເນາະ? ເຮົາກະວ່າຍັງປິດຢູ່, ຈົນເລີ່ມມາເປີດໃໝ່ປະມານທ້າຍປີ 2022 ເຮົາກະຈະມີແຂກເຂົ້າມາຈຳນວນຫຼາຍ, ລວມທັງເປັນບໍລິສັດທົວຕ່າງໆທີ່ເຂົ້າມາເນາະ. ແຕ່ວ່າບາງພື້ນທີ່ຂອງໃນເຮືອນເນາະ ກະຈະເປັນຂະໜາດນ້ອຍ ເພາະວ່າເປັນເຮືອນຂອງທາງທ່ານພິສິດເພິ່ນເອງ. ເພິ່ນກະເລີຍມີຄວາມຄິດວ່າຢາກເປີດອີກບ່ອນໜຶ່ງ ແລະ ໄລຍະເວລາທີ່ເພິ່ນມີຄວາມຄິດນັ້ນເນາະ ກະຈະມີທາງລັດຖະບານ ເພິ່ນຢາກໃຫ້ໜອງເຊື່ອມນີ້ເນາະ ເປັນແຫຼ່ງທ່ອງທ່ຽວແຫ່ງໃໝ່ຂອງນະຄອນຫຼວງວຽງຈັນ. ເພິ່ນກະເລີຍວ່າມີທີ່ດິນຢູ່ນີ້ພໍດີເລີຍ, ເພິ່ນກະເລີຍວ່າມີຄວາມຄິດວ່າຢາກເຮັດຫໍພິພິທະພັນຢູ່ແລ້ວເນາະ, ກະເລີຍວ່າເລີ່ມຕັດສິນໃຈລົງມືສ້າງຫໍພິພິທະພັນແຫ່ງນີ້ໃນປີ 2021 ເນາະ. ແລ້ວກະໄລຍະເວລາທີ່ສ້າງແລ້ວຫັ້ນແມ່ນປີ 2025 ແລ້ວເຮົາກະເລີ່ມເປີດໃຫ້ເຂົ້າທ່ຽວຊົມແມ່ນວັນທີ 5 ເດືອນ 1 ຂອງ 2025. ຜົນງານສິລະປະຈະເນັ້ນໄມ້ທີ່ບໍ່ສົມບູນແບບ, ຫຼັກໆກໍຈະເປັນຮາກໄມ້ທີ່ຮູບແບບຕ່າງກັນ, ສ່ວນຫຼາຍກໍຈະເປັນຮູບນາກ. ຈະພະຍາຍາມຮັກສາໂຄງຮ່າງເກົ່າຂອງໄມ້ໄວ້ໃຫ້ຫຼາຍທີ່ສຸດ, ເພື່ອຈະເອກອ້າງວ່າຜົນງານສິລະປະບໍ່ແມ່ນແຕ່ມະນຸດສ້າງຂຶ້ນ, ແຕ່ທຳມະຊາດສ້າງຂຶ້ນ. ສອງມາກໍຈະມີໄມ້ທີ່ມາຈາກແຫຼ່ງນ້ຳ, ຈະສັງເກດເຫັນໄມ້ທີ່ວ່າຈະມີຮອຍນ້ຳ, ຮອຍດິນ, ຮອຍຊາຍເຊາະມາຫຼາຍປີ. ເຮົາເຫັນວ່ານ້ຳມັນແຂງແຮງສ່ຳໃດ ຈຶ່ງສາມາດເຊາະໄມ້ໄດ້. ອັນນີ້ກໍຄືອີກອັນໜຶ່ງທີ່ຢາກສະຫງວນໄວ້. ຄັນໂຕໃດທີ່ມີຮອຍຂອງນ້ຳ ແທບຈະບໍ່ແກະສະຫຼັກເລີຍ, ເພາະວ່າຢາກຮັກສາໂຄງຮ່າງໂຕນັ້ນໄວ້. ສາມ, ຜົນງານທີ່ເດັ່ນທີ່ສຸດແມ່ນພວກໄມ້ປູດ, ໄມ້ປ່ວຍ, ໄມ້ທີ່ເປັນມະເຮັງ, ຄົນຖິ້ມແລ້ວ, ບໍ່ເອົາແລ້ວ, ເຊິ່ງເຫັນແລ້ວມັນບໍ່ງາມ, ເຫັນລະຂົນລຸກ, ເຫັນລະຮູ້ສຶກບໍ່ດີ. ແຕ່ພໍເອົາມາແກະສະຫຼັກເປັນຜົນງານສິລະປະ, ຮູ້ສຶກວ່າອັນນີ້ນະ ມັນເປັນພຽງຊິ້ນດຽວໃນໂລກ. ຄົນສ້າງຂຶ້ນມາບໍ່ໄດ້, ທຳມະຊາດແຮງແລ້ວ, ສ້າງຂຶ້ນມາໃໝ່ບໍ່ໄດ້ເລີຍ. ເພາະວ່າອັນນີ້ນະ ມັນເປັນອາການປ່ວຍຂອງໄມ້ ກໍສ້າງຂຶ້ນມາແບບນັ້ນ. ກໍເປັນອີກອັນໜຶ່ງທີ່ເຮັດໃຫ້ມີຄຸນຄ່າທາງດ້ານຈິດໃຈຫຼາຍກວ່າທາງດ້ານຊັບສິນ ແລະ ມັນກໍເປັນຊິ້ນດຽວທີ່ມີໃນໂລກ. ງານສິລະປະຂອງຫໍພິພິທະພັນແຫ່ງນີ້ ຈະໃຊ້ເວລາລວບລວມມາຫຼາຍກວ່າ 30 ປີ. ໄມ້ແຕ່ລະຊິ້ນແຕ່ລະສ່ວນທີ່ໄດ້ມາ ຈະໄດ້ມາຈາກໂດຍທີ່ບໍ່ໄດ້ຕັດມາຈາກຕົ້ນໂດຍກົງ. ຢ່າງທີໜຶ່ງກໍຄືເສດໄມ້ຈາກທາງປະຊາຊົນທາງປ່າເຮັດໄຮ່ ກໍຈະມີໄມ້ທີ່ຖືກເຜົາໄໝ້ບໍ່ໝົດ. ທີສອງກໍຈະມີການເຮັດເຂື່ອນ, ເສດໄມ້ທີ່ຈົມຢູ່ໃຕ້ນ້ຳເປັນເວລາດົນ ແລ້ວເວລານ້ຳລົດລົງ ມັນກໍຈະເປັນຕໍໄມ້ຜຸດຂຶ້ນມາ. ອັນທີສາມກໍຈະເປັນໄມ້ຈາກທາງລັດຖະບານເພິ່ນເຄຍພື້ນທີ່ສະໜາມກິລາຫຼັກ 16 ທ່ານພິສິດກໍໄດ້ສຳປະທານເອົາ, ໂດຍໄມ້ທັງໝົດທັງມວນຈະບໍ່ໄດ້ຕັດໄມ້ທຳລາຍປ່າ ແລະ ໃນປັດຈຸບັນທ່ານພິສິດຍັງໄດ້ປູກຕົ້ນໄມ້ທົດແທນ 1 ລ້ານຕົ້ນ ໃຫ້ກັບປ່າທີ່ຖືກທຳລາຍ. ເພາະສິລະປະບໍ່ໄດ້ວັດແທກກັນທີ່ຄວາມສົມບູນແບບ, ແຕ່ມັນຄືການເຫັນຄຸນຄ່າໃນສິ່ງທີ່ຄົນອື່ນເບິ່ງຂ້າມ. ຈາກສິ່ງທີ່ບໍ່ມີຊີວິດ ກາຍເປັນຜົນງານອັນສວຍງາມດ້ວຍສີມືຂອງຄົນລາວ ທີ່ຫໍພິພິທະພັນສິລະປະລາວ.